ສະບາຍດີ, ມື້ນີ້ຂ້ອຍຈະມາສອນການເຮັດດີເທວໃນເລື່ອງຂອງຄານ ຢູ່ໃນໂປຣແກຣມ Autodesk Revit 2019. ຊຶ່ງມື້ນີ້ໄດ້ຍົກຕົວຢ່າງເອົາເຮືອນທີ່ຢູ່ອາໄສສອງຊັ້ນ ຊຶ່ງໄດ້ໂມເດວໄປແລ້ວໃນງານຂອງສະຖາປະນິກ. ຕໍ່ໄປກໍຄືເຮົາຈະມາເຮັດດີເທວການກໍ່ດິນ. ໂອເຄ ມາເລີ່ມກັນເລີຍ. ກ່ອນອື່ນແມ່ນເຮົາຕ້ອງໄດ້ໄປເປີດ Structural Plan ຫຼືວ່າຜັງໂຄງສ້າງ, ໃຫ້ໄປທີ່ View ແລ້ວຄລິກທີ່ Plan View ແລ້ວຄລິກທີ່ Structural Plan ແລ້ວໃຫ້ເລືອກ Level ທັງໝົດທີ່ເຮົາມີ ແລ້ວກົດໂອເຄ. ຫຼັງຈາກນັ້ນເຮົາມາທີ່ແຖບຂອງ Project Browser ແລ້ວເປີດ Structural Plan ຂຶ້ນມາ. ໂອເຄ ເຮົາລອງເບິ່ງໄປທີ່ພື້ນຊັ້ນໜຶ່ງ. ໂອເຄ ມາທີ່ພື້ນຊັ້ນໜຶ່ງແລ້ວ, ຫຼັງຈາກນັ້ນເຮົາຈະ Duplicate ພື້ນຊັ້ນໜຶ່ງອອກມາ ເພື່ອໃຫ້ມັນຍັງຮັກສາພື້ນຊັ້ນໜຶ່ງໄວ້ຄືເກົ່າ. Duplicate ໂອເຄ ຫຼັງຈາກນັ້ນຄລິກຂວາ Rename ແລ້ວຈະໃສ່ເປັນພາສາລາວວ່າ ໂອເຄ ຄານຄໍດິນ. ໂອເຄ ຄລິກ. ຫຼັງຈາກນັ້ນເຮົາຈະໄດ້ມາແລ້ວຜັງຄານຄໍດິນ ກໍຄືຂັ້ນຕອນຕໍ່ໄປແມ່ນເຮົາຈະມາໃຊ້ຄຳສັ່ງ Visibility ມາຊ່ວຍໃນການແຍກ ແລ້ວໃຫ້ມັນເຊື່ອມຊິ້ນສ່ວນທີ່ເຮົາບໍ່ຕ້ອງການອອກໄປ. ເຮົາສາມາດມາຄລິກທີ່ Property ແລ້ວຄລິກທີ່ Visibility ຫຼືຈະພິມຄຳສັ່ງຫຍໍ້ຂອງມັນກໍຄື VV. ໂອເຄ ຄລິກປຸບ ໃນເວລານີ້ທຸກຊິ້ນສ່ວນແມ່ນຈະຖືກໂຊມາທັງໝົດ. ສະນັ້ນເຮົາຄລິກ All ແລ້ວຕິກຕົວໃດຕົວໜຶ່ງ ໃຫ້ມັນເຊື່ອມໄວ້ທັງໝົດ ແລ້ວກົດ Apply. ໃນເວລານີ້ເຮົາຈະສັງເກດເຫັນວ່າທຸກຊິ້ນສ່ວນມັນຈະຖືກເຊື່ອມໄວ້ທັງໝົດ ຍັງແຕ່ Grid Line. ສະນັ້ນເຮົາຈະເປີດຊິ້ນສ່ວນທີ່ຕ້ອງການ ກໍຄື Wall ໃນເລື່ອງຂອງຝາ ເພາະວ່າເຮົາຢາກເຫັນວ່າມີຝາຢູ່ຈຸດໃດ ເພື່ອໃຫ້ເຮົາຮູ້ຕຳແໜ່ງຂອງຄານຄໍດິນ. ໂອເຄ ຕົວທີສອງກໍຄື Structural Framing ກໍຄືຄານນັ້ນເອງ. ແລ້ວຕົວທີສາມກໍຄືໃຫ້ເປີດ Structural Column. ຫຼັງຈາກນັ້ນໃຫ້ກົດ Apply ແລ້ວກົດໂອເຄ. ໂອເຄ ເຮົາສັງເກດເຫັນວ່າມັນຍັງມີແຕ່ຝາກັບເສົາ. ໂອເຄ ເປີດທີ່ Detail View ເປັນໄຟລ໌. ໂອເຄ ຈະເຫັນຝາ. ສ່ວນຕົວນີ້ກໍຄືຝາກຳແພງ ແລະ ເສົາກຳແພງເທົ່ານັ້ນ. ໃຫ້ກົດ Control ແລ້ວເລືອກທັງໝົດ. ໂອເຄ ເຮົາຈະເຊື່ອມຕົວນີ້ໄປກ່ອນ Hide View Element. ໂອເຄ ຕອນນີ້ກໍຍັງເຫຼືອທີ່ນີ້ ແລ້ວຂ້ອຍຈະໄປປັບໃນເລື່ອງຂອງ View Range. ໂອເຄ ເຊື່ອມຕົວນີ້ໄປກ່ອນ Hide View Category ແລ້ວຂ້ອຍຈະໄປປັບໃນເລື່ອງຂອງ View Range ເພື່ອໃຫ້ມັນເຫັນສະເພາະໃນຈຸດທີ່ເຮົາຕ້ອງການ ກໍຄື Top ໃຫ້ມັນເບື້ອງສູງຈາກພື້ນຊັ້ນໜຶ່ງໄປ ອາດຈະບໍ່ສູງເທົ່ານີ້ກໍໄດ້ 200 ກໍພໍ. ຕົວຂັດກໍໃສ່ສັກ 150 ກໍພໍ. ແລ້ວ Bottom ບໍ່ຕ້ອງລົງຫຼາຍ ກໍຄືຄານເຮົາໜາ 30 ກໍຈະໃສ່ເປັນ 300 ແລ້ວ Welded ກໍຈະໃສ່ສັກ 350 ແລ້ວ Apply ແລ້ວກົດໂອເຄ. ສັງເກດເຫັນວ່າເລື່ອງຂອງຝາ ແລະ ຂອງເສົາຈະເຫັນລາຍລະອຽດແລ້ວ. ຕໍ່ໄປກໍຄືເຮົາຈະໃຊ້ຄຳສັ່ງຄານມາແຕ້ມ ກໍຄືໄປທີ່ Ribbon Structure ແລ້ວຄລິກທີ່ Beam ກໍຄືຖ້າເທມເພລດຂອງເຮົາຍັງບໍ່ໄດ້ມີ Family ຂອງຄານ ສະນັ້ນມັນທວງໃຫ້ເຮົາໄປໂຫຼດ. ໂອເຄ ກົດ Yes ແລ້ວໄປໂຫຼດ. ໂອເຄ ຄລິກຖອຍໄປໜຶ່ງຄັ້ງ ແລ້ວເລືອກເປັນ US Metric ໃຫ້ເລືອກເປັນ Structural Framing ແລ້ວເລືອກເປັນ Concrete. ໂອເຄ ຖ້າໃຜທີ່ຊອກບໍ່ເຫັນໃຫ້ມາຕາມຂັ້ນຕອນນີ້ ກໍຄືມາທີ່ຊ່ອງ C Program Data Autodesk RVT 2019 Library US Metric Structural Framing ແລ້ວເລືອກເປັນ Concrete. ຫຼັງຈາກນັ້ນໃຫ້ເລືອກເປັນ Rectangular ແລ້ວກົດ Open. ໂອເຄ ເຮົາມາສັງເກດທີ່ Property ຈະເຫັນວ່າມີຄານມາແລ້ວສອງຂະໜາດ ກໍຄື 300 600 ແລະ 400 800. ຄລິກໄປທີ່ Edit Type. ຫຼັງຈາກນັ້ນຂ້ອຍຈະປ່ຽນຊື່ໂຕ 400 800 ນີ້ ຄລິກທີ່ Rename ແລ້ວປ່ຽນເປັນ GB 1. ໂອເຄ ໂທດ ຕ້ອງປ່ຽນເປັນພາສາອັງກິດກ່ອນ GB 1. ໂອເຄ ຕ້ອງເປັນຕົວພິມໃຫຍ່ນະ. BB1 ຂະໜາດ 200 ຄູນ 350 ກົດໂອເຄ ແລ້ວຕ້ອງໄດ້ມາປັບຂະໜາດຂອງມັນຢູ່ໃນນີ້ ກໍຄື 200 350 ຫຼັງຈາກນັ້ນເລືອກໂຕ 300 600 ແລ້ວຄລິກຣີເນມ ກໍຄືເປັນ GB2 ໃສ່ຂະໜາດໃຫ້ມັນເລີຍ. GB2 ຂະໜາດກໍຄື 200 ຄູນ 300 ແລ້ວກົດໂອເຄ. ຫຼັງຈາກນັ້ນໃສ່ຂະໜາດຕົວຈິງກໍຄື 200 300 ຫຼັງຈາກນັ້ນໃຫ້ກົດໂອເຄ ກໍຄືເຮົາຈະເລືອກເປັນຄານ GB1 GB1 ກໍຄືເຮົາຈະມາໃຊ້ແຕ້ມພວກຄານເອກ ກໍຄືຄານແຕ່ຫົວເສົາຫາຫົວເສົາ ກໍຄືໃນຄານທີ່ມັນແລ່ນແຕ່ຫົວເສົາຫາຫົວເສົາ ເຮົາສາມາດໃຊ້ຄຳສັ່ງອອນກຣິດ ເພື່ອໃຫ້ມັນແລ່ນໄປໃສ່ກຣິດທັງໝົດ. ໂອເຄ ເລືອກກຣິດທັງໝົດ. ເຮົາສັງເກດເຫັນວ່າມີກຣິດສອງອັນທີ່ບໍ່ມີຫົວເສົາ, ສະນັ້ນເຮົາຕ້ອງເລືອກກຣິດສອງຕົວນີ້ອອກໄປ ກໍຄືກົດຊີບ ແລ້ວເລືອກກຣິດທີ່ບໍ່ຕ້ອງການ. ຕອນນີ້ກໍຄືຍັງເຫຼືອສະເພາະກຣິດທີ່ຕ້ອງມີຄານ ແລ້ວກົດຟີນິດ. ໂອເຄ ກົດເອສເຄບ. ສັງເກດເຫັນວ່າຄານຈະຖືກແຕ້ມມາທັງໝົດ, ແຕ່ເຮົາຈະມາລຶບຊິ້ນສ່ວນທີ່ບໍ່ມີຄານອອກໄປ ກໍຄືທີ່ຈຸດນີ້ ກົດດີເລັດມັນ ແລະ ທີ່ຈຸດນີ້ດີເລັດ. ໂອເຄ ໃນເວລານີ້ກໍຍັງແຕ່ຄານຊອຍ. ໂອເຄ ທຸກຄົນເຂົ້າໃຈເນາະ. ໄປທີ່ບີມອີກຄັ້ງ ແລ້ວໃຫ້ເລືອກເປັນ GB2 ຫຼັງຈາກນັ້ນແຕ້ມໄປໃສ່ຈຸດທີ່ມີຝາ. ໂອເຄ ຄລິກມາທີ່ຈຸດນີ້ ກໍຄືທີ່ຈຸດນີ້ຕ້ອງມີຄານຊອຍຕົວໜຶ່ງແລ່ນຍາວແຕ່ຄານນີ້ ທີ່ຈຸດນີ້ ແລ້ວຄລິກທີ່ຈຸດນີ້ ຕ້ອງແລ່ນມາຫາຈຸດນີ້ ແລະ ທີ່ນີ້ກໍຄືແລ່ນ ຈຸດໃດທີ່ມີຝາແມ່ນຕ້ອງມີຄານຊອຍທັງໝົດ. ໂອເຄ ຄລິກ ແລະ ທີ່ຈຸດນີ້ ໂອເຄ ປະມານນີ້. ໂອເຄ ປະມານນີ້. ສ່ວນຝາຕົວນີ້ກໍຄືເປັນຝາເຄົາເຕີແຕ່ງເກງ ສະນັ້ນບໍ່ມີຄານຊອຍມາຮອງຮັບ. ໂອເຄ ຫຼັງຈາກທີ່ເຮົາໂມເດວຄານໄປສຳເລັດແລ້ວ ໃຫ້ກັບໄປທີ່ຄຳສັ່ງວິຊິບິລິຕີ ແລ້ວຕິກທີ່ຝາອອກໄປກໍຄືວໍ ແລ້ວແອັບພລາຍ ກົດໂອເຄ. ຊຶ່ງຕອນນີ້ເຮົາຈະຍັງສະເພາະແຕ່ໃນເລື່ອງຂອງຄານ ແລະ ກໍເສົາ. ເສົາທີ່ເຫັນເຂັ້ມໆນີ້ກໍຄືເສົາ. ຂັ້ນຕອນຕໍ່ໄປກໍຄືເຮົາຈະມາເທັກໃນເລື່ອງຂອງຄານ. ໂອເຄ ໃຫ້ໄປທີ່ຄຳສັ່ງ ໄປທີ່ຣິບບອນ ແອໂນເທດ ແລ້ວຄລິກເທັກອໍ. ຫຼັງຈາກນັ້ນໃຫ້ເລືອກສະຕຣັກເຈີຣັລເຟຣມມິງ. ຖ້າວ່າຄອມພິວເຕີ ຫຼືວ່າເທັມເພລດຂອງໃຜທີ່ໃຊ້ຍັງບໍ່ໄດ້ມີແຟມິລີໂຕສະຕຣັກເຈີຣັລເຟຣມມິງເທັກ ໃຫ້ໄປໂຫຼດມາໄດ້. ຫຼັງຈາກໂຫຼດມາແລ້ວ ຄລິກແລ້ວກົດໂອເຄ. ທີ່ມັນສະແດງເປັນໝາຍຖາມນີ້ກໍຍ້ອນວ່າຢູ່ໃນຄານຂອງເຮົາ ເຮົາຍັງບໍ່ໄດ້ໄປຂຽນທີ່ຈຸດໄທມາກຂອງມັນ. ໂອເຄ ຄລິກທີ່ຄານຕົວໃດຕົວໜຶ່ງ ກໍຄື GB1 ແລ້ວເອດິດໄທ ກໍຄືທີ່ໄທມາກ ເລື່ອນເມົາສ໌ລົງລຸ່ມ ແລ້ວສັງເກດທີ່ໄທມາກ ແລ້ວໃຫ້ພິມເປັນ GB1 GB1 ແລ້ວກົດໂອເຄ. ຈະປາກົດເປັນ GB1 ມາໃສ່ຄານເອກທັງໝົດ. ຫຼັງຈາກນັ້ນໃຫ້ຄລິກທີ່ຄານຊອຍຕົວໜຶ່ງ ແລ້ວເອດິດໄທ ເລື່ອນເມົາສ໌ລົງລຸ່ມ ທີ່ໄທມາກເປັນ GB2 ແລ້ວກົດໂອເຄ. ເຮົາຈະສັງເກດເຫັນວ່າລາຍລະອຽດຂອງຄານເຮົາແມ່ນໄດ້ມາທັງໝົດແລ້ວ. ຖ້າຫາກວ່າເຮົາມີຄານຢູ່ສອງສາມໄທ ເຮົາກໍດູບລິເຄດ ແລ້ວກໍໃສ່ຊື່ ແລະ ໃສ່ໄປທີ່ໄທມາກສອງສາມໄທ ແລ້ວມັນກໍຈະໄດ້ມາ. ໂອເຄ ຄອມດີໄຊເນາະ. ໂອເຄ ວຽກຫຼາຍ ຄອມກໍເລີຍຊ້າໜ້ອຍໜຶ່ງ. ໂອເຄ ມື້ນີ້ກໍແຕ້ມມັນມາໝົດມື້. ໂອເຄ ຫຼັງຈາກນັ້ນກໍໄປທີ່ບ່ອນໂມດິຟາຍ ແລ້ວຄລິກຄຳສັ່ງແອນິເມຊັນ ແລ້ວແທັກ. ເຮົາຈະແທກເສັ້ນກຣິດລາຍທຸກເສັ້ນເລີຍ. ໂອເຄ ແລະ ນີ້ເຮົາກໍຈະໄດ້ແບບທີ່ເຮົາພ້ອມທີ່ຈະນຳໄປພິມແລ້ວ. ໂອເຄ ຂອບໃຈ.